ຕອນນີ້ເພິ່ນກໍຍັງໂສດຢູ່ ແຕ່ວ່າມີຜູ້ບ່າວເຂົາມາຈີບນີ້ ມັກຄົນໄທຫຼືຄົນລາວ? ຄົນລາວກໍໄດ້ ຄົນໄທກໍໄດ້. ເອີ ໄດ້ເບິດສອງເນາະ. ແມ່ນໆ. ເອີ ຂໍແຕ່ວ່າຖືກອົກຖືກໃຈ. ຂະໜາດ ໂອ້ຍ ຂະໜາດຜົວໄທກໍຍັງ ບໍ່ເຈົ້າຊູ້ນະ. ເອີ ຂໍແຕ່ບໍ່ເຈົ້າຊູ້. ໂອ້ຍ ຂະໜາດຜົວໄທກໍເອົາ ຜົວລາວກໍເອົາ. ຄືຊິເອົາຂ້ອຍນີ້ເຈົ້າຊູ້ໄດ້ ບ່າວສຸກນີ້. ເອີ. ໂອ້. ຂ້ອຍເຫັນຄລິບເພິ່ນນະ ເຂົາມາແຕ່ໄທເນາະ. ເອີ ມີເມຍສອງເມຍສາມພຸ້ນ. ເອີ ຫັ້ນແຫຼະ. ຄົນກໍບໍ່ຫຼໍ່ ຄືມີເມຍຫຼາຍແທ້. ໂອ້ຍ ຕ້ອງໃສ່ແຂວ ຊິບໍ່ອັນນີ້ບໍ່ເອົາເຮົາກັນ. ເອີນະ ກໍແມ່ນຄວາມເຈົ້າຫັ້ນແຫຼະເນາະ. ຕົວເອງງ່າຍເປັນຊິໄດ້ຜົວ. ໂອ້ຍ. ອ້າວ ສະບາຍດີເນາະທຸກຄົນເນາະ. ໂດຍ ສະບາຍດີທຸກຄົນເອີຍ. ເອີ ມື້ນີ້ບ່າວສຸກຈັກຊິພາຂ້ອຍໄປທາງໃດ? ເອີ ມື້ນີ້ຊິພາໄອ້ນາຍຕາກ້ອງໄປຫຼິ້ນນຳສ່ຽວທຸກຄົນເດີ. ໄປຫຼິ້ນນຳສ່ຽວ. ໂດຍ ອັນນັ້ນ ໂອ້ ສ່ຽວມາແຕ່ໄທທຸກຄົນ. ເອີ ເອີ ສ່ຽວມາແຕ່ໄທ. ເພິ່ນມາແຕ່ໄທແລ້ວ ເພິ່ນໃຫ້ອັນບ່າວສຸກມາຫຼິ້ນນຳທຸກຄົນ. ເພິ່ນວ່າ ໂອ້ຍ ເພິ່ນໄດ້ຂ່າວວ່າ ອັນບ່າວສຸກໄດ້ເມຍສອງສາມຄົນ ເພິ່ນວ່າ. ເອີ ເພິ່ນກໍເລີຍໃຫ້ເຈົ້າມາຫຼິ້ນນຳ. ໂດຍ. ເອີ ເອີ. ເພິ່ນແລະສ່ຽວຮຽນນຳກັນແຕ່ປະຖົມທຸກຄົນເອີຍ. ເອີ ຈັກປີລະສ່ຽວເຈົ້າ ຜູ້ຍິງຜູ້ຊາຍ? ຜູ້ຍິງທຸກຄົນເອີຍ. ຜູ້ຍິງ ຫ້ວຍ. ໂອ້ຍ ລາວໂທມາຫາບ່າວສຸກແຕ່ເຊົ້າໆ ເພິ່ນວ່າ ໂອ້ ເພິ່ນເບິ່ງຄລິບຫຍັງຫັ້ນນະ. ວ່າ ເພິ່ນ ໂອ້ຍ ເພິ່ນກໍເລີຍຢາກໃຫ້ເຈົ້າໄປຫຼິ້ນນຳ. ເພິ່ນໂທມາວ່າ ໂອ້ຍ ອັນ ເອີ ບ່າວສຸກໄດ້ເມຍສອງຄົນ ເພິ່ນວ່າ. ເອີ. ສ່ຽວຮຽນນຳກັນແຕ່ປະຖົມທຸກຄົນເອີຍ. ສ່ຽວບ່າວສຸກກັບສ່ຽວຜູ້ຍິງເນາະ. ໂອ້ຍ ໄປ ອີແອນ. ຮະ? ອີແອນ. ອີແອນ. ແປວ່ານ້ຳມັນ. ເອີ. ມາໄທມື້ນີ້. ເອີ ໃຫ້ມາຫຼິ້ນນຳມັນ. ໂອ້ ມັນຕິດຕາມບ່າວສຸກຢູ່ ມັນເອົາ ມັນເບິ່ງຄລິບທຸກຄົນເອີຍ. ສ່ຽວບໍ່ ຫຼືວ່າຢ່າງອື່ນ? ໂອ້ຍ ສ່ຽວເດີທຸກຄົນເອີຍ. ບໍ່? ໂດຍ. ສ່ຽວເນາະ. ໃສເຮືອນເພິ່ນຢູ່ໃສ? ໄປ ທຸກຄົນເອີຍ ບ່າວສຸກ ເພິ່ນມາແຕ່ໄທ ເພິ່ນມາແຕ່ໄທສອງສາມມື້ເອີຍທຸກຄົນເອີຍ. ເອີ. ມາແລ້ວເພິ່ນກໍຊິກັບອີກເພິ່ນດອກ. ທຸກຄົນເອີຍ ບ່າວສຸກເພິ່ນພາມາຫຼິ້ນນຳສ່ຽວເພິ່ນມື້ນີ້. ສ່ຽວກໍສ່ຽວຜູ້ຍິງຊ້ຳ ບໍ່ແມ່ນບໍ່ສ່ຽວນີ້? ໂອ້ ລົດ ໂອ້ ລົດຊາເລັງ ອັນນັ້ນເດ. ໃສສ່ຽວເຈົ້າ? ອັນນັ້ນເດ ນັ່ງຢູ່ຄູ. ເອີ ນັ່ງຢູ່ຄູຫັ້ນນະ. ນັ່ງຫຼິ້ນໂທລະສັບ. ເອີ ເຫັນບໍ່? ເຂົ້າໄປແລ້ວແຫຼະ. ເຈົ້າແລ້ວເນາະ ພາເຂົ້າ. ເອີ ສ່ຽວເຈົ້າ. ນັ່ງກຳລັງກິນນ້ຳປະຕູ. ເອົາ ສະບາຍດີ. ສະບາຍດີ ສະບາຍດີ. ເອີ ສ່ຽວບ່າວສຸກທຸກຄົນເອີຍ. ແມ່ນຢູ່ບໍ່ສ່ຽວນີ້? ໂອ້ຍ ສ່ຽວຫັ້ນແຫຼະນະເອີຍ. ສ່ຽວສະມາວ່າງາມກວ່າບ່າວສຸກອີກ. ໂອ້ ອັນງາມມັນເປັນສ່ຽວບໍ່ໄດ້ບໍ່ ອັນນີ້ນະ ອັນນີ້. ມາແລ້ວ ໂອ້ ງາມ ມັນລະຕ່າງກັນເນາະ. ໂອ້ຍ ຂີ້ຮ້າຍກັບຄົນນັ້ນນະເອີຍ. ຫວາ ເອີ ທຸກຄົນເອີຍ. ປ້າ ສ່ຽວບ່າວສຸກງາມອີ່ຫຼີພຸ້ນ ທຸກຄົນເອີຍ. ເພິ່ນມາແຕ່ໄທນະ. ເອີ ເພິ່ນມາແຕ່ໄທເນາະ. ສ່ຽວບໍ່ ຫຼືວ່າຜູ້ສາວ? ໂອ້ຍ ສ່ຽວຮູ້ຈັກກັນແຕ່ນ້ອຍພຸ້ນນະ. ບໍ່? ເອີ ນະ ມາມື້ນີ້ຊິມາສຳພາດສ່ຽວບ່າວສຸກທຸກຄົນເລີຍ. ໂອ້ຍ ເພິ່ນເອົາ ໂອ້ຍ ເພິ່ນເບິ່ງຄລິບ ໂອ້ ໄດ້ເມຍສອງຄົນພຸ້ນນະ. ເອີ ເອີ. ເພິ່ນໃຫ້ມາຫຼິ້ນນຳ. ເອີ ສ່ຽວບ່າວສຸກເພິ່ນກໍເຂີນໄດ໋ ເພິ່ນຢາກອາຍກ້ອງໜ້ອຍໜຶ່ງ. ໂອ້ຍ ມັນບໍ່ໄດ້ຫ້ານແນມກ້ອງ. ຫວາ? ໂອ້ຍ ມັນເຂີນນັ້ນນະ. ເຫັນບໍ່? ລະຫົວຂວັນເຈົ້າ. ໂອ້ຍ. ສ່ຽວກໍສ່ຽວຂາຊ້ຳ. ເອີ ເຈົ້າ ເອີ. ໂອ້ຍ ອີ່ນາຍພາເວົ້າ. ເອີ ສ່ຽວກະສ່ຽວຄອມ ແຕ່ວ່າສ່ຽວເຈົ້າກັນ ຈັ່ງເວົ້າທຳມະດາ ເຈົ້າເພາະເວົ້າອອກທັງຂາທັງຄອມພຸ້ນ. ໂອ້ຍ ຄົນລະບ້ານກັນ ບ້ານໃກ້ໆກັນແຫຼະ. ເອີ ຮຽນນຳກັນ ບ້ານໃກ້ໆກັນ. ໂດຍ. ເອີ ເອີ ເອີ. ມາເວົ້າໝູ່ຂາໝູ່ຄອມອີ່ນາຍອັນນີ້. ໂອ້ຍ. ເອີ ເອົາຕິ ຫາໝ່ອງນັ່ງດີໆຕິເຈົ້າ. ໂອ້ຍ ນັ່ງໃນໃສ? ນັ່ງຢູ່ຫັ້ນບໍ່? ໂອ້ ຈະໄປລົງພຸ້ນ. ໄປລົງຢູ່ລຸ່ມພຸ້ນ. ຢູ່ນີ້ແຫຼະເນາະ ນີ້ເດ້ ດຽວຈັດສະຖານທີ່ກັນທຸກຄົນເລີຍ ຊິມາສຳພາດຜູ້ສາວນີ້ ສ່ຽວບ່າວສຸກທຸກຄົນເອີຍ. ມາແຕ່ໄທນະ. ເອີ. ສ່ຽວກໍສ່ຽວຜູ້ຍິງ ໜ້າຈົບຕາງາມຄັກແນ່. ອີ່ນາຍນີ້ວ່າເຮົາເປັນຂາ ໂອ້ຍ ຕາຍແລ້ວ. ຂາ ແຕ່ວ່າເວົ້າຂາເວົ້າຄອມ. ຕົວເອງວ່າໝູ່ຂາເພິ່ນເປັນສູດ. ເອີ ບໍ່ແລ້ວເນາະ. ທຸກຄົນເອີຍ ຊິຫາບ່ອນນັ່ງໃຫ້ບ່າວສຸກດີໆກ່ອນ. ຕອນນີ້ກະມານຳບ່າວສຸກທຸກຄົນເອີຍ ມາຫາສ່ຽວເພິ່ນ. ເອີ ມື້ນີ້ກະຊິມາສຳພາດສ່ຽວເພິ່ນ. ປ້າ ທຸກຄົນເອີຍ ສ່ຽວເພິ່ນກະໜ້າຈົບຕາງາມເນາະ ຂາວໄປລອຍເລີຍ. ໂອ້ຍ ຜູ້ສາວໄທ ຄືບ່າວສຸກຜູ້ມາແຕ່ສວນແຕ່ໄຮ່. ໂອ້ຍ ຢ່າໄປທຽບນາ ລະມາແຕ່ໄທເຮົາເລີຍ. ເອີ ໂອ້ ເອີ ເພິ່ນມາແຕ່ໄທທຸກຄົນເອີຍ ສາວກຸງເທບກຸງໄທພຸ້ນແຫຼະເນາະ. ເອົາ ເຮົາຊິມາຖາມເພິ່ນ. ເອົາ ສະບາຍດີ. ສະບາຍດີ. ເອີ. ອີ່ນາຍ ບ່າວສຸກກະຖາມແດ່ຕິ ແນະນຳໂຕແດ່ຕິ. ໂອ້ຍ ຊື່ຈັ່ງໃດ? ຮະ? ທ່ານຍັງວ່າມັນຊິບໍ່ຮູ້. ເອີ ຊື່ຈັ່ງໃດເດເນາະ ສ່ຽວເຈົ້ານີ້? ຊື່ແອນເນາະ ແອນນີ. ຊື່ແອນນີ. ແມ່ນ. ເອີ ສາວແອນນີເນາະ. ໂອ້ ຕອນນັ້ນຊື່ແອນຊື່ໆ ມັນໄປໄທເພິ່ນໃສ່ແອນນີ. ບໍ່ ຂໍນິດໜຶ່ງ ແອນນີເນາະ. ຕອນນັ້ນ ໂອ້ຍ ຢູ່ບ້ານ ເອີ ນາງແອນ ຄົນນາງແອນ ເອີ ນາງແອນເນາະ ແຕ່ກ່ອນເນາະ ບັດນີ້ເພິ່ນໄປໄທ ເພິ່ນກໍເລີຍຕື່ມໃສ່ສາວແອນນີ ບັດນີ້. ໂດຍ. ໂອ້ ສາວແອນນີເດ້ ກະຊື່ກໍເໝາະສົມກັບໜ້າກັບຕາເພິ່ນເດ້ລະ. ທຸກຄົນເອີຍ ສາວແອນນີເນາະ. ໂດຍ. ຕອນນີ້ອາຍຸຈັກປີລະ? ອາຍຸ 20 ປີຕອນນີ້. ໂອ້ ອາຍຸ 20 ປີ ທຸກຄົນເອີຍ ຫຼືວ່າປະເທດໄທເພິ່ນເອີ້ນ 20 ປີເນາະ. ເອີ 20 ປີ. ເອີ ອາຍຸ 20 ປີ ບໍ່ຄືບ່າວສຸກດອກ ເຖົ້າລະ. ໂອ້ ເປັນສ່ຽວກັນໄດ້ຈັ່ງໃດເນາະ. ເອີ ໂອ້ ເຖົ້າແລ້ວ. ເຈົ້າເອົາເຖົ້າ. ເອີ ເພິ່ນເຖົ້າດອກ ອັນເຮົາ ຄົນເອີຍ. ອຸ້ຍ ເຈົ້າ. ເອີ 23 24 ແລ້ວເນາະ. ເອີ ລາວຍັງ 20 ປີຢູ່. ຂ້ອຍຍັງນ້ອຍຢູ່ ຂ້ອຍຍັງເປັນສາວ. ເອີ ຍັງເປັນສາວ ກຳລັງແຕກສາວບໍ? ແມ່ນໆ. ໂອ້ ສາວຂຶ້ນໃໝ່ພຸ້ນນະ. ໂອ້ ຕົວເອງເຖົ້າ ສາວຂຶ້ນໃໝ່. ສາວຂຶ້ນໃໝ່. ອັນເດ ຕອນນີ້ສະຖານະເປັນຈັ່ງໃດ? ສະຖານະໂສດຕອນນີ້. ໂອ້ ສະຖານະໂສດເນາະ. ໂອ້ຍ ຈະໄປເຊື່ອທຸກຄົນເດີ. ໂອ້ຍ ໂສດອີ່ຫຼີ ເນາະ. ສະຖານະໂສດ ເປັນແນວໃດ ຍັງບໍ່ທັນລະມີຄົນຖືກໃຈບໍ່ ຫຼືແນວໃດ? ແມ່ນ ຍັງຫາຄົນຖືກໃຈບໍ່ໄດ້. ເອີ ຍັງຫາຄົນຖືກໃຈບໍ່ໄດ້. ບໍ່ແມ່ນດອກ ບໍ່ມີໃຜເອົາເດ້ທຸກຄົນເອີຍ. ຍັງຫາຄົນຖືກໃຈບໍ່ໄດ້. ເອີ ໂອ້ຍ ຈະໝູ່ບໍ່ເອົາ. ໃຜຊິບໍ່ເອົາເນາະ. ງາມໂພດນະ. ເອີ ລາວກໍຄົນປັກຈົບໆ ງາມໆ ມັນ. ເອີ ເຈົ້າເດ້ ສະ ຄືຄົນຂີ້ຮ້າຍຈັ່ງໃດ ເມຍສອງເມຍສາມ. ໂອ້ ເອີ ເອົາ ບໍ່ອອກແຕ່ເຮົາ. ວ່າ ເອີ ແລ້ວບໍ່ແລ້ວຍັງວ່າເຮົາຂ້າ. ໂອ້ ຈັກລະ ແມ່ນບໍ່ແຫຼະ? ບໍ່ໜ້າ ຄົນລາວແຫຼະ. ຄົນລາວນີ້ບໍ່? ໂອ້ຍ ສະມາເວົ້າ ໃສ່ງາລັງບໍ່ອັນນີ້. ໂອ້ຍ ຕາຍແລ້ວ ຊິຂ້າສ່ຽວແລ້ວນີ້. ເອີ ເວົ້າເຂົາເວົ້າຂ້າ ບໍ່ແມ່ນຂ້າ ສະມາເວົ້າຄືຂ້າຊະ. ໂອ້ຍ ຢ່າມາຖາມນະ ຖາມ ອີໜ້ານີ້ເປັນຫຍັງ? ມັນລະຕ່າງກັນລະເນາະ ຄຳເວົ້າຄຳຈາເນາະ. ເອີ ເຈົ້າກໍຟັງເຂົ້າໃຈຢູ່ບໍ່ລະເວົ້າ? ໂອ້ຍ ເວົ້າພາສາລາວ ຟັງເຂົ້າໃຈ ບໍ່ ສາວແອນນີ? ເຂົ້າໃຈຢູ່ສ່ຳໜຶ່ງ. ບໍ່ ເຂົ້າໃຈຢູ່ເນາະ. ເອີ ແຕ່ຂ້ອຍກໍ ໂອ້ ຂ້ອຍຊິນ ແລ້ວຂ້ອຍໄປຫາລາວຕະຫຼອດເດ້ ລາວເວົ້າຂ້າໃສ່ຂ້ອຍຕະຫຼອດດອກ. ເຈົ້າກໍຈຳໄດ້ແມ່ນບໍ່? ເອີ ຂ້ອຍກໍຈື່ໄດ້ແລ້ວຄຳລາວເວົ້າ. ຈັ່ງໃດລາວເວົ້າ ຄືລາວເວົ້າສຸດນະ ວ່າອີ່ສັງ ຈະດອຍ ຈະດອຍ. ແປວ່າຫຍັງເດ້? ຈະດອຍຫັ້ນ ລາວວ່າຫຍັງ ເຂົ້າຫ້ອງນ້ຳບໍ່ລາວ? ຈະດອຍເຂົ້າຫ້ອງນ້ຳ. ໂອ້ຍ ນະ ອັນນີ້ເວົ້າເປັນແນວນີ້. ໂອ້ ຈະມາຖາມ ມາຖາມມັນນະ ເອີ ເໝາະດຽວນີ້ເມື່ອນະ ເຮົາບໍ່ໄດ້ຖ່າຍເດ້. ບໍ່? ໂອ້ ໂອ້ຍ ຈະມາວ່າຈັ່ງຊັ້ນ. ຂ້າອີ່ຫຍັງໂຕນີ້ ຂ້າປະສົມລາວບໍ່? ກົດເລີຍ ລູກເຄິ່ງ. ລູກເຄິ່ງເດ້ ລູກເຄິ່ງເດ້ ລາວຂ້າ. ເອີ ລາວຂ້າ ລູກເຄິ່ງລາວຂ້າ. ເອີ ປັ່ນໃສ່ແຂນ. ປົກກະຕິເຂົາຫັ້ນຊິລູກເຄິ່ງລາວໄທບໍ່ ລາວອັງກິດບໍ່ເນາະ ລາວລະລາວຂ້າ. ເອີ ທຸກຄົນເອີຍ ເອີຍ ເອົ້າ ມາເຂົ້າສູ່ເລື່ອງຂອງເຮົາຕໍ່ ທຸກຄົນເອີຍ ມາຖາມສາວແອນນີຕໍ່ເນາະ. ເອີ ອອກຈາກບ່າວສຸກຊະ ສາວແອນນີຕອນນີ້ເພິ່ນຍັງໂສດ ທຸກຄົນເອີຍ. ເອີ ແຕ່ວ່າກໍຍັງເປີດໃຈຢູ່ ແຕ່ວ່າດຽວນີ້ກໍລະ ກໍຍັງເປີດໃຈຢູ່. ເອີ ເພິ່ນກໍເປີດອົກເປີດໃຈຢູ່ເດີ ຜູ້ໃດທີ່ວ່າສົນໃຈກໍທັກໄປຫາໄດ້ທຸກຄົນ ເພິ່ນວ່າ. ເອີ ທຸກຄົນວ່າຈັ່ງໃດ ໃຊ້ໄດ້ຢູ່ບໍ່ ສ່ຽວບ່າວສຸກນີ້ງາມຢູ່ບໍ່ເນາະ? ໂອ້ຍ ໃຊ້ໄດ້ນະ ຂີ້ຄ້ານ. ຮະ? ໃຊ້ບໍ່ໄດ້ນະ. ໂອ້ຍ ຕາຍ ຂີ້ຄ້ານ ຂີ້ຄ້ານ. ສະມາເວົ້າຈັ່ງຊັ້ນ ເວົ້າຈັ່ງຊັ້ນ ໃສ່ລະໄປເອົານ້ຳມາ ລາວບໍ່ໄດ້ໄປ. ບໍ່ ສ່ຽວຂາຍສ່ຽວລະບັດນີ້. ເອີ ນະ ໄປວ່າຊັ້ນຕິ ລາວແຮ່ງບໍ່ມີຟອກມີແຟນນະ ໃຜຊິຢາກໄດ້ບາດນີ້. ໂອ້ຍ ຢອກດອກ ເວົ້າຫຼິ້ນເວົ້າຮວນນະເຮົາ. ບໍ່ ໃຜຊິໄປເວົ້າອີ່ຫຼີ. ເອີຍ ເຈົ້າກໍຫາໃຫ້ລາວຫັ້ນຕິ ເຈົ້າແຮ່ງຫາເກັ່ງ. ບໍ່ນະ. ເອີ ຫາ ເຮົາຫາ ໄດ້ຫາເອົາເອງ. ເອີ ໄປຮອດປະເທດໄທບໍ່ມີຜົວ. ໄປເຮັດງານເນາະ ແມ່ນຊິໄປຫາຜົວ. ແມ່ນໆ ໄປເຮັດງານຫາ ເງິນ ໄປຈະໄດ້ຫາເອົາເອງແຫຼະ. ເພິ່ນມາແຕ່ໄທ ເພິ່ນມາ ໂອ້ຍ ເພິ່ນມາໄດ້ສອງສາມມື້. ເອີ ເພິ່ນມາພັກຜ່ອນບໍ? ແມ່ນໆ ມາພັກຜ່ອນ. ເອີ ເພິ່ນມາພັກຜ່ອນທຸກຄົນເອີຍ. ເອີ ອັນນີ້ແຫຼະ ອັນນັ້ນສ່ຽວຮຽນນຳກັນເດີທຸກຄົນເດີ. ເອີ ຮູ້ຈັກກັນມາຈັກປີແຫຼະ ເຈົ້າກັບບ່າວສຸກນີ້? ໂອ້ຍ 10 ກວ່າປີພຸ້ນແລ້ວ. ຮຽນນຳກັນມາຕັ້ງແຕ່ນ້ອຍໆພຸ້ນ ຕັ້ງແຕ່ປະຖົມພຸ້ນ. ເອີ ຕັ້ງແຕ່ປະຖົມພຸ້ນເນາະ. ແມ່ນໆ. ປ້າ ດຽວນີ້ເຈົ້າກໍຍັງແຮກສ່ຽວເນາະ. ໂອ້ຍ ກໍສ່ຽວແຕ່ເຫິງພຸ້ນແຫຼະ. ບໍ່ ບໍ່ຄູ່ກັນດອກ. ທຸກຄົນເອີຍ ບ່າວສຸກເພິ່ນກໍມີສ່ຽວຄືກັນເດີ. ໂອ້ຍ ນີ້ກໍມີແຫຼະ. ເອີ ສ່ຽວກໍສ່ຽວ ຜູ້ຍິງຊ້ຳ ຫຼາຍຄົນເຂົາບໍ່ໄດ້ຢູ່ບ້ານ. ບໍ່ ເຂົາໄປໃສເນາະ? ເຂົາໄປໄທຫັ້ນແຫຼະ. ມີແຕ່ບ່າວສຸກນີ້ເນາະ ເພັ່ນພະເພັ່ນບ້ານແຖວບ້ານນີ້. ໂອ້ຍ ເລາະແຖວບ້ານນີ້ເຮົາ. ເອີ ເລາະແຖວບ້ານນີ້. ມີສ່ຽວກໍສ່ຽວຂີ້ຄ້ານເລາະຕັ້ງແຕ່ບ້ານ. ເອີນະ. ໂອ້ ກະເວົ້າ ຂີ້ຄ້ານອີ່ຫຼີຫັ້ນແຫຼະ ບ່າວສຸກນະ ມີເມຍຫຼາຍຄົນຊື່ໆ ໃຫ້ແຕ່ເມຍໄດ້ເຮັດຫະ. ຂ້ອຍເຫັນຄລິບເພິ່ນນະ ເຂົາມາແຕ່ໄທເນາະ ມີເມຍສອງເມຍສາມພຸ້ນ. ເອີ ຫັ້ນແຫຼະ. ຄົນກໍບໍ່ເວົ້າ ຄືມີເມຍຫຼາຍແທ້. ໂອ້ຍ ຖອກໃສ່ແຂວຈະບໍ່ເອົາຫຍັງມາເອົາເຮົາກັນ. ເອີນະ ກໍແມ່ນຄວາມເຈົ້າຫັ້ນແຫຼະເນາະ. ຕົວເອງງາມເປັນຊິໄດ້ຜົວ ໂອ້ຍ. ຂ້ອຍງາມຂ້ອຍເລືອກເນາະ. ເອີ. ໂອ້ຍ ຈັກເລືອກຈັກບໍ່ມີຄົນເອົາ. ໂອ້ຍ ຕາຍແລ້ວ ເຂົາເວົ້າແນວນັ້ນ. ໂອ້ຍ ຈັກໜ່ອຍຄລິບນີ້ເຜີຍແຜ່ອອກໄປກະມີຄົນທັກເຂົ້າມາຫາລາວຫຼາຍແລ້ວນີ້. ວ່າຍັງຊິມາຫົວ ໂອ້ ປັ່ນໃສ່ແຂວນະ ເວົ້າແນວນີ້ ເອີ. ເຫັນວ່າກັນເນາະ ລາວກະງາມເລືອກໄດ້ເດ້ ໃຜຊິຄືເຈົ້າບໍ່ເລືອກ ເອົາໄປເລີຍ. ເອົາແຕ່ຄລິບໄປຕີກັບຜົວ ໂອ້. ເອີ ລາວຢາກຫົວຂວັນເຈົ້າຫັ້ນແຫຼະ. ເອີ ທຸກຄົນເອີຍ ເພິ່ນເວົ້າກັນຄັກອີ່ຫຼີ ໂຫ ບ່າວສຸກກໍຂີ້ຮ້າຍ ຫາວ່າໄດ້ເມຍຫຼາຍເນາະ. ແມ່ນ ເອີ ເມຍສອງເມຍສາມພຸ້ນ. ພັດສາວແອນນີ້ ພັດຄົນປັກຈຸບໆງາມໆ ມັນຍັງບໍ່ທັນໄດ້ມີໃຜເອົາ. ເອີ ກໍດີວ່າ ເອີ ງາມເລືອກໄດ້ເນາະ. ເອີ ງາມເລືອກໄດ້ ເລືອກໄປກ່ອນເນາະ. ແມ່ນໆ. ຫາເອົາຄົນດີໆແຫຼະ ນີ້ຄືບ່າວສຸກເອົາຟາດລຽບແລ້ວວ່າຜູ້ໃດເຂົ້າມາ. ໂອ້ຍ ຢ່າໄປເວົ້ານາ. ບໍ່ ເອີ ເອົາ ຊິມາເຂົ້າສູ່ເລື່ອງສາວແອນນີ້ທຸກຄົນເອີຍບາດນີ້. ແລະໃນເຮືອນໃນຊານນີ້ມີຈັກຄົນໃນເຮືອນເຈົ້ານີ້? ມີສີ່ຄົນ. ເອີ ມີສີ່ຄົນ. ໃນເຮືອນເຈົ້ານີ້ຫັ້ນ ລູກເຕົ້າມີແຕ່ເຈົ້າກັບນ້ອງເທົ່ານັ້ນບໍ່? ແມ່ນໆ. ເອີ. ເດັກກົກ. ເຈົ້າລູກກົກໝູ່. ແມ່ນ. ເອີ ແລ້ວກໍມີນ້ອງອີກຜູ້ຍິງອີກຜູ້ໜຶ່ງ. ແມ່ນ. ນ້ອງຫຼ້າ. ໂອ້ ທຸກຄົນເອີຍ ໃນເຮືອນລາວກໍມີແຕ່ສອງສາວເທົ່ານັ້ນເນາະ. ຜູ້ໃດຜູ້ຊາຍຊິມີບຸນວາສະໜາມາເປັນແຟນສາວແອນນີ້ນີ້ເດ້ເນາະ. ໂອ້ຍ ບໍ່ໄດ້ມາ. ເອີ. ບຸນວາສະໜາລ້ວນໆ. ບຸນວາສະໜາຈັກຫຍັງແລ້ວ. ບຸນວາສະໜາຕົວະ. ໂອ້. ລູກສາວກົກສ່ຳໃດເດີ. ເອີ ລູກສາວກົກສ່ຳ. ເຈົ້າບຸນສະໜາວາສະໜາແນວນີ້. ເຈົ້າຫັ້ນເອື້ອມບໍ່ເຖິງດອກ ບຸນວາສະໜາ. ໂອ້ຍ ອັນນັ້ນນີ້ຫັ້ນ ຊິບໍ່ເຄີຍເຫັນແຕ່ນ້ອຍໆ. ບໍ່. ໂອ້ຍ. ເຫັນແຕ່ນ້ອຍໆ ເຈົ້າແອບມັກລາວນີ້ບໍ່? ລາວກໍຄືຈະງາມຢູ່. ໂອ້ ຖາມນາ. ໝູ່ຄູ່ກັນ. ບໍ່ ໝູ່ຄູ່ກັນເນາະ. ເອີ ໂອ້ ແລ້ວກໍສາວໄທຢູ່ນະ ມາແຕ່ໄທນະ. ເອີ ຜູ້ສາວໄທ ຕອນນີ້ເພິ່ນກໍຍັງໂສດຢູ່. ຖ້າວ່າມີຜູ້ບ່າວເຂົາມາຈີບນີ້ ມັກຄົນໄທຫຼືຄົນລາວ? ຄົນລາວກໍໄດ້ ຄົນໄທກໍໄດ້. ເອີ ໄດ້ເບິດສອງເນາະ. ແມ່ນໆ. ເອີ ຂໍແຕ່ວ່າຖືກອົກຖືກໃຈ. ຂະໜາດ ໂອ້ຍ ຂະໜາດຜົວໄທກໍຍັງ ບໍ່ເຈົ້າຊູ້ນະ. ເອີ ຂໍແຕ່ບໍ່ເຈົ້າຊູ້. ໂອ້ຍ ຂະໜາດຜົວໄທກໍເອົາ ຜົວລາວກໍເອົາ. ຄືສ່ຽວຂ້ອຍນີ້ເຈົ້າຊູ້ໄດ້ບ່າວສຸກນີ້. ເອີ. ໂອ້. ເຈົ້າຊູ້ເນາະ. ແມ່ນ ແມ່ນແຫຼະ ເອົາສອງເອົາສາມ. ເອີ ມີເມຍຜູ້ໜຶ່ງກໍບໍ່ພໍ. ເອີ ມີສອງກໍບໍ່ພໍ. ສາມ. ເອີ. ສາມຍັງບໍ່ພໍ. ມີຈະຫາອີກຕິ ແຕ່ບໍ່ມີຄົນຊື່ໆເດນີ້ນະ. ບໍ່ມີໃຜມາຫາລາວ. ອີກແລ້ວນີ້ວ່າ ໂອ້. ລາວເບິດຄຳຊິເວົ້າເລີຍທຸກຄົນເອີຍ. ຂາຍກັນຄັກອີ່ຫຼີ. ເອີ ແຕ່ລາວວ່າ ຄົນໄທກໍໄດ້ ຄົນລາວກໍໄດ້ເນາະ. ແຕ່ເລື່ອງອາຍຸເດ? ຂະໜາດສອງປະເທດກໍຍັງບໍ່ມີໃຜເອົາ. ວ້າຍ. ໂອ້ຍ ພະນົມ ວ່າແຕ່ເຮົາ ເກັບຫຼາ. ສອງປະເທດກໍຊິເຮັດຈັ່ງໃດເນາະ? ຍັງເລືອກ ຍັງວ່າ ເອີ ເພິ່ນຍັງເລືອກ ຍັງຫາຢູ່. ເອົາ ຖາມເພິ່ນບາດນີ້ ຖ້າວ່າເລື່ອງອາຍຸນີ້ເດ ມັກຄົນອາຍຸຫຼາຍກວ່າ ຫຼືຄົນອາຍຸໜ້ອຍ ຫຼືວ່າສ່ຳກັນ ແນວໃດ? ມັກເດັກນ້ອຍ. ມັກເດັກນ້ອຍ. ປາດໂທ້. ແຊມມາລ້ຽງເອົາ. ບໍ່ມັກເນາະ ຄົນອາຍຸຫຼາຍກວ່ານີ້ເນາະ. ບໍ່ມັກຄົນເຖົ້າ. ໂອ້ຍ. ຄ້ານຢາກລ້ຽງບໍ່? ຈະມັກຈັ່ງໃດ ຄົນອາຍຸຫຼາຍ ຕົວເອງກໍເຖົ້າ ຍັງຈະໄດ້ຄົນອາຍຸເຖົ້າອີກ. ໂອ້ຍ 20 ປີນັ້ນເຖົ້າຊ້ຳ. ເອີນະ ເອີ ທຸກຄົນເອີຍ ເພິ່ນມັກເດັກໆເດີ. ເອີ ລາວມັກກິນເດັກ ກິນເດັກເປັນອະມະຕະບໍ່? ແມ່ນໆ. ຄືເພິ່ນວ່າເນາະ. ເອີ ທຸກຄົນເອີຍ ເພິ່ນບໍ່ມັກອາຍຸຫຼາຍກວ່າເນາະ ສ່ຳກັນກໍບໍ່ເອົາອີກ ມັກເດັກໆໂລດ. ແມ່ນ ມັກເດັກນ້ອຍ. ສະມາວ່າຈັ່ງຊັ້ນ ບ່າວສຸກນີ້ກັນເປີດສົບແລ້ວໄດ້ທາງນີ້. ຄົນເອີຍ. ມາຕົວະແຕ່ເດັກນ້ອຍແລ້ວ. ໂອ້ຍ. ຕົວະແຕ່ເດັກນ້ອຍ. ບໍ່ເຄີຍຕົວະເດັກນ້ອຍ ມີແຕ່ເດັກນ້ອຍຕົວະສ່ວນມາກ. ບໍ່ ບໍ່ ໂຕມັນແມ່ນແລ້ວເນາະ. ແມ່ນ. ເອີຍ ມີແຕ່ເດັກນ້ອຍຕົວະ. ອັນແຫຼະ ຈັ່ງໃດບ່າວສຸກກໍເວົ້າແລ້ວຫັ້ນແຫຼະ ເຖົ້າເຂົາໄດ້ນະ. ເຖົ້າໃຫ້ເດັກນ້ອຍຕົວະ. ເອີ ເຖົ້າໃຫ້ເດັກນ້ອຍຕົວະ ບໍ່ທັນເຖົ້າດອກ 20 ປີ ໂອ້ຍ ຊິໄປເຖົ້າ. ກຳລັງຂຶ້ນສາວ. ເອີ ກຳລັງຂຶ້ນສາວ ນີ້ຄືບ່າວສຸກ. ແລ້ວກໍບ່າວສຸກນີ້ກໍເອົາເມຍເດັກນ້ອຍແລ້ວ ບ່າວສຸກນີ້. ບໍ່ກ່ຽວ ກັນເນາະ. ເອີ. ເຫັນບໍ່ ເຫັນບໍ່ ເດັກນ້ອຍກໍມັກເດັກນ້ອຍຄືກັນ. ໂອ້ ບໍ່ຈັກຫຼາຍນະມັນ. ກໍໄດ້ຕິດຕໍ່ຫາກັນຢູ່ ແຕ່ວ່າ ມັນໜ້າ ບໍ່ໄດ້ຕິດຕໍ່. ໂອ້ ລາວມາໄທແລ້ວ ລາວເຫັນຄລິບ ລາວກໍໂທມາຫຼິ້ນນຳ. ໂອ້ ໂອ້ ແລ້ວລາວເບິ່ງຄລິບລາວວ່າ. ແຕ່ຮຽນ ແຕ່ຍັງນ້ອຍນຳກັນກໍບໍ່ໄດ້ຕິດຕໍ່ຫາກັນເນາະ. ແມ່ນ. ຮຽນຈົບແລ້ວກໍແຍກຍ້າຍກັນໄປ. ໂອ້ ເພິ່ນໄປໄທນະເອີຍ. ນີ້ເພິ່ນກໍໄປໄທ ບັດມື້ນີ້ມາເຫັນຄລິບບ່າວສຸກເນາະ ບັດນີ້ເນາະ. ແມ່ນ ແລ້ວເລີຍໂທຫາເພິ່ນນະ ເພິ່ນມາກິນປານຳນີ້ນະ. ເພິ່ນເລີຍໂທມາຫຼິ້ນມາຫາ ສ່ຽວບໍ່ໄດ້ພໍ້ກັນດົນ. ເອົ້າ ບັດນີ້ເຮົາກໍໄດ້ຖາມໄດ້ໄຖ່ຂ່າວຄາວສ່ຽວບ່າວສຸກທີ່ຮຽບຮ້ອຍເນາະທຸກຄົນເນາະ. ເພິ່ນກະຊື່ສາວແອນນີ ອາຍຸ 20 ປີເນາະ ຕອນນີ້ເພິ່ນກະຍັງໂສດຢູ່. ຜູ້ໃດທີ່ວ່າສົນໃຈກະທັກເຂົ້າມາໄດ້ ເພິ່ນກະເປີດໃຈຢູ່ເພິ່ນວ່າ. ເອີ ຕົວະອັນນັ້ນຢ່າໄປເຊື່ອເດີທຸກຄົນເອີຍ. ຜູ້ໃດສົນໃຈກະທັກເຂົ້າມາໄດ້ເນາະ. ເພິ່ນເປີດໃຈຢູ່. ບ່າວສຸກກັບເພິ່ນກະເປັນສ່ຽວກັນ ບໍ່ໄດ້ເປັນຫຍັງນະທຸກຄົນເອີຍ. ສ່ຽວມັກສ່ຽວບໍ່? ບໍ່ນາ ສ່ຽວຮັກສ່ຽວແພງ. ບໍ່ ສ່ຽວຮັກສ່ຽວແພງເນາະ. ແມ່ນໆ. ກະດີແຫຼະ ເປັນສ່ຽວກັນ. ວັນນີ້ເຮົາກະຊິຂໍອະນຸຍາດປິດຄລິບກ່ອນເນາະ ຊິພາບ່າວສຸກເມືອກ່ອນບາດນີ້. ຄືລາວຄິດຮອດເມຍລາວ ພາລາວເມືອນະ. ລາວຄິດຮອດເມຍລາວແຫຼະ ເວົ້າກັບລາວຫຼາຍພຸ້ນ. ເອົາ ທຸກຄົນເອີຍ ມີແຕ່ວ່າພໍ້ກັນຄລິບໜ້າເນາະ.